ການກະກຽມກ້ອນກຳລັງກະຊວງຍຸຕິທຳ ເພື່ອເຂົ້າຮ່ວມຊ້ອມໃຫຍ່ເດີນສວນສະໜາມ ກຽມສະຫຼອງວັນຊາດທີ 2 ທັນວາ ເມື່ອກະກຽມຄວາມພ້ອມຮອບດ້ານໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພິທີຈັດຂຶ້ນໃນວັນທີ 14 ພະຈິກ 2025 ທີ່ສະໜາມຫຼວງນະຄອນຫຼວງວຽງຈັນ ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ ຜູ້ປະຈຳການຄະນະເລຂາທິການສູນກາງພັກ, ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນສູນກາງ, ມີບັນດາການນຳພັກລັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຊ້ອມໃຫຍ່ເດີນສວນສະໜາມຄັ້ງນີ້ ເພື່ອກວດກາຄວາມພ້ອມຂອງທຸກກ້ອນກຳລັງທີ່ຈະເດີນສວນສະໜາມໃນມື້ວັນຊາດທີ 2 ທັນວາ ໃຫ້ມີຄວາມພ້ອມຮອບດ້ານ ເພື່ອເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ໃຫ້ແຂກທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງສົມກຽດ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ໄດ້ສະແດງຄວາມຊົມເຊີຍຕໍ່ບັນດາກ້ອນກຳລັງ ທີ່ໄດ້ສຸມທຸກຄວາມພະຍາຍາມເອົາໃຈໃສ່ໃນການຝຶກຊ້ອມ, ເຊິ່ງເຫັນໄດ້ວ່າມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ເຖິງຢ່າງໃດກໍຕາມ, ສະຫາຍ ບຸນທອງ ຈິດມະນີ ຍັງໄດ້ເນັ້ນໃຫ້ແຕ່ລະກ້ອນກຳລັງ ສືບຕໍ່ຝຶກຊ້ອມເດີນສວນສະໜາມຕື່ມອີກ ເພື່ອໃຫ້ມີຄວາມພ້ອມ, ມີຄວາມເປັນລະບຽບຮຽບຮ້ອຍຂຶ້ນກວ່າເກົ່າ, ໂດຍສະເພາະກ້ອນກຳລັງຂອງບັນດາກະຊວງ, ອົງການ ແລະ ມວນຊົນ ໃຫ້ສືບຕໍ່ຝຶກຊ້ອມຕື່ມອີກ ເພື່ອໃຫ້ເປັນລະບຽບກວ່າເກົ່າ, ເປັນຕົ້ນຈັງຫວະການເດີນ, ຮູບແຖວ, ການແກວ່ງທຸງ ແລະ ອື່ນໆ. ການຊ້ອມໃຫຍ່ເດີນສວນສະໜາມດັ່ງກ່າວ ປະກອບມີກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ 25 ກ້ອນກຳລັງ, ໃນນີ້ກ້ອນກຳລັງປ້ອງກັນຊາດ 19 ກ້ອນກຳລັງ, ປ້ອງກັນຄວາມສະຫງົບ ຫົກກ້ອນກຳລັງ ແລະ ກ້ອນກຳລັງຈາກບັນດາກະຊວງ, ອົງການ ແລະ ມວນຊົນເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ພ້ອມນີ້ຍັງຈະໄດ້ສືບຕໍ່ຝຶກຊ້ອມໃຫຍ່ຕື່ມອີກໃນວັນທີ 21 ແລະ ວັນທີ 28 ພະຈິກ ທັງນີ້ກໍເພື່ອໃຫ້ມີຄວາມເປັນເອກະພາບ ແລະ ຄວາມເປັນລະບຽບຮຽບຮ້ອຍ, ເພື່ອຮັບປະກັນບໍ່ໃຫ້ມີຄວາມຜິດພາດໃນມື້ສະແດງຕົວຈິງໃນວັນທີ 2 ທັນວາ 2025.